ເບິ່ງແລ້ວເນາະ ຊູບືເບິນຢູ່. ຢູ່ຈ້າຜົງ ເອົາໜ້າເຕີ ລອງແລ່ນໃຫ້ຢູ່ຈ້າເດີນະ ລອງແລ່ນໃຫ້ຢູ່ຈ້າ. မင်္ဂလာเนาะ อันนี้ နီဆန်းစီဖဲ နီဆန်းစီရပ်ကို တတလန်တရင် ချိုလိုက် ချိုလိုက်နဲ့ စနော် ချိုဘု ချိုလိုက် လိုက်ကိုနဲ့ တော့ ရိုက်ကားနဲ့ နီဆန်းစီမန်းခမ်းကို တခုတခါ တလန်လန်တဲ့ အောက်ထီဒါနမ ထိုင်ဖဲ ကချိုလန်ဒါ ချိုကလာနဲ့ ရိုက်ကလာနဲ့ စနစ်ကျ အထန်လန်ယင်း အနေတနေနော် နော် ကစနထီနမ နီဆန်းစီ ထွင်နော် နော် ပင်းလဲင် နီဆန်းစီ ကချိုနော် ချိုဘုည ချိုဘုညိုအောင် ဘုချိုနေယိုစနေနော် ရိုက်ကလာထုတဲ့ ထုနေ ပင်စင် ပင်စင်တ ချိုတမူကြီးအောင် ချိုဘုနေယိုတဲ့အောင်စနေနော် နီရတဲ့ဦးနာ အောင်ယိုမ နီဆန်းစီ ယိုခါနော် ထိုင်ဖဲ တော့ နီဆန်းစီမန်းခမ်းတခါ ကတလန်ဒါ အနေနော် ချိုကလာနော် ယိုနော် 561 ပေါက် ယိုနော် ရိုက်စော အီကလာတ ထွားနေဝမ် ထွားနေ ပုံစံခွဲစနေနော် တစ်ဖာမှာ အချက် 600 ပါပါတယ်ဗျာ။ ကျောက်ဆည်ပို့ပါမယ်ဗျာ။ ကျောက်ဆည် အောင်နော် အဖာနော်နော် အန်ရန်နေယို ထုတ ရီစော ဘု တော့ ဟမ်တကျူတစီ ကွဲရောင်တ ရီစော နော် ရီစော ထုဟမ် အကြားတဲ့ စော လာတဲ့ နော် နော်မ တအောင်ကြီးနော် ရီစော ပါယို ဘုနေယိုစနေနော် ဟမ်တော့ ဘု စန်တမိုင်နာ ရီစော ဒါ ကရှိလန်ဒါ ဘုနေအပင်နော် စနေနော် ရောဘာ ပြိုခွဲအပင်နော် နော် စော မန်ကွက်တိ ဘယိုစနော် အောင်နမ အောင်နတ မင်းစော နေတော့ ထီကိုတဲ့ လာတဲ့ အရောနော် နော် ဖြန်းနေဘော ထီတဲ့ လာတဲ့ ဝစီနော် ဝစီစော နေထီနော် အမင်းတော့လဲနော် နော် ဖဲထုနေ လာလို့ဒု ဘုနေ ထုဘုနေ လာလဲနော် ကျသသနော် ထုနေတော့တဲ့ အောင်တဲ့ နော် ထုဘုနေတဲ့ လာတဲ့ ယိုနော် ထနေ ယိုကလာခံနော် စနေနော် နော်မ ထုတ ချိုနေတဲ့ လာတဲ့ ဒီဘနော် တလာလဲစနော် နော် ချိုချက်နေတဲ့ အောင် ယိုနော် တဲ့ အလိုယင်းချက်စနေနော် ချိုနေယိုတဲ့ အောင် ချိုယိုတနေတဲ့ အောင် တကစနေနော် ထုဘုနေယို ထုတ Cấy nó mới dễ này. Lé ban đầu là cây đứng dưới này. Đây ạ, lé ban đầu là cây đứng dưới các bác nhá. Và lúa rất năng suất luôn. Với cái phương pháp này thì giúp các bác mình cấy nhàn hơn. Và gì ạ? Lúa. Chú ơi, cho cháu hỏi là chú đi cấy này, chú có thấy nó vất vả không chú? Nó không vất vả đâu, nó nhàn lắm. Thế ạ? Nó không bị đau lưng như ngày xưa cấy cổ truyền, như ngày xưa. วันนี้มือโปรมาเอง